ສະບາຍດີ ມື້ນີ້ໄດ້ມາສວນຜຳພີ່ນ້ອງ ຄັ້ງແລກເດ້ນີ້. ສອນອັນນີ້ເດີ ຜຳອັນນີ້ ຍັງພາສາໄທ ພາສາລາວຍັງບໍ່ຮູ້ ຜຳຄືກັນແຫຼະ. ຫຼາຍຢູ່ພີ່ນ້ອງ ຜຳຫຼາຍເລີຍ ກຳລັງລົງ ໃຫ້ເອື້ອຍລົງໄປສອນ ຈັກໜ້ອຍຊິລົງໄປເອງ. ຊີວິດບ້ານນອກບ້ານນາເຮົາຈັ່ງຊີ້ແຫຼະພີ່ນ້ອງ. ຜຳຢູ່ໜອງພີປະສາພີ່ນ້ອງ. ຫຼາຍອີ່ຫຼີ ຫຼາຍອີ່ຫຼີ ຜຳຫຼາຍອີ່ຫຼີ ຜຳເກີດໃໝ່. ໃຜຢາກມາຢ້ຽມເລີຍ ຫຼືວ່າມາສອນເອົາ. ມືດດຳກໍບໍ່ເຄີຍສອນເດ້ນີ້ ຄັ້ງແລກເດ້ນີ້ມານຳ. ເບິ່ງໂສກັນກະໂສພາສາສວຍເດີ. ຖ່າຍຄລິບ ຖ່າຍຄລິບ ເບິ່ງແດ່ເດີ ເບິ່ງກ້ອງແດ່ເດີ. ເບິ່ງໃນຢູທູບເອົາກໍໄດ້. ມາເບິ່ງເຂົາສອນຜຳນີ້ ເບິ່ງຜຳກໍຫຼາຍເລີຍພີ່ນ້ອງ. ມາໂຕ ຈົນຂຽວເບິດ ນ້ຳເບິດຕອນ. ເດ້ ແມ່ເຖົ້າກໍມາອີກແລ້ວ ມາຍັງມາພໍ້ກັນຢູ່ນີ້ແຫຼະ. ປົບກັນແທ້ໆເດ້ຫັ້ນ ຍັງມາພໍ້ກັນຢູ່ນີ້ອີກ. ຫອຍກໍມີ. ແກງຄັກແລ້ວພຳ. ຊ້ອນພຳກໍແລ້ວ ເວົ້າວ່າຊ້ອນພຳ ງົມຫອຍຢາກໄດ້ພຳນີ້ແຫຼະ. ຈັ່ງຊີ້ແຫຼະຊີວິດບ້ານນອກບ້ານນາເຮົາພີ່ນ້ອງ ໄດ້ຫາກິນຕາມພາສາ ທຳມະຊາດ ບ້ານເຮົາກະໂອເຄຢູ່ ບໍ່ໄດ້ອຶດອັດຫຍັງ ຫາກິນຫາຢາກກໍພໍໄດ້ກິນ ພໍໄດ້ຫາຢູ່ ງ່າຍຢູ່ພີ່ນ້ອງ. ເອົາ ຄລິບນີ້ກໍຊິຝາກສ່ຳນີ້ພີ່ນ້ອງ ເອົາເປັນມື້ນີ້ເນາະ ລົງຄລິບນີ້ກໍໄດ້ ຊິໄດ້ປິດຄລິບສ່ຳນີ້ພີ່ນ້ອງ ບາງທີຊິໄດ້ລົງໄປສອນເອງຈັກໜ່ອຍ. ຜູ້ໃດເຫັນແລ້ວກໍຢ່າລືມໃຫ້ກຳລັງໃຈມືດດຳ Channel ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ.